ໃນຕອນເຊົ້າຂອງວັນທີ 20 ພຶດສະພາທີ່ຜ່ານມານີ້ ທີ່ຫ້ອງປະຊຸມ ປກສ ເມືອງປາກກະດິງ, ທ່ານພັນເອກ ຄຳແພງ ນຳພາວັນ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ລົງຊຸກຍູ້ຕິດຕາມການຈັດຕັ້ງປະຕິບັດວາລະແຫ່ງຊາດ ກ່ຽວກັບການແກ້ໄຂບັນຫາຢາເສບຕິດ ແລະ ເກັບກູ້ອາວຸດເຖື່ອນຢູ່ພາຍໃນເມືອງປາກກະດິງ. ໂດຍໄດ້ຮັບການຕ້ອນຮັບຈາກທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງ ພ້ອມດ້ວຍນາຍ ແລະ ພົນຕຳຫຼວດທີ່ກ່ຽວຂ້ອງພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ໃນເບື້ອງຕົ້ນ, ທ່ານພັນໂທ ພູມີວັນ ສີສຸວັນ ຫົວໜ້າພະແນກຕຳຫຼວດ ປກສ ເມືອງ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ເມືອງປາກກະດິງ ໃນໄລຍະສືບຕໍ່ປີ 2024-2025 ຜ່ານການຈັດຕັ້ງປະຕິບັດໂຄງການຕ້ານການແຜ່ລະບາດຂອງຢາເສບຕິດຢູ່ 47 ບ້ານ ທົ່ວເມືອງປາກກະດິງ ມີເປົ້າໝາຍເຂົ້າຮ່ວມໂຄງການ 166 ຄົນ, ຍິງ 4 ຄົນ, ໃນນັ້ນມີເປົ້າໝາຍເສບ 151 ຄົນ, ຍິງ 2 ຄົນ, ເປົ້າໝາຍຂາຍ 15 ຄົນ, ຍິງ 2 ຄົນ. ໄລຍະຜ່ານມາມີຄະດີເກີດຂຶ້ນທັງໝົດ 17 ເລື່ອງ, ມີຜູ້ຖືກຫາ 22 ຄົນ, ຍິງ 1 ຄົນ, ຍຶດຂອງກາງຢາບ້າໄດ້ທັງໝົດ 1,364 ເມັດ, ຄໍລາເຈນ ໜຶ່ງຊອງ, ສາມາດກັກຕົວຜູ້ມົ້ວສຸມສານເສບຕິດຢາບ້າໄດ້ 49 ຄົນ, ຍິງ 4 ຄົນ, ມົ້ວສຸມນ້ຳກະທ່ອມ, ກາເຟ ແລະ ຄໍລາເຈນໄດ້ 23 ຄົນ, ຍິງ 6 ຄົນ. ພ້ອມດຽວກັນນີ້, ທ່ານພັນໂທ ດວງພອນ ພີສາຍພັນ ຫົວໜ້າພະແນກສຳມະໂນຄົວ ແລະ ກໍ່ສ້າງຮາກຖານ ກໍໄດ້ລາຍງານການເກັບກູ້ອາວຸດເຖື່ອນຢູ່ພາຍໃນເມືອງປາກກະດິງ ໄລຍະສືບຕໍ່ 2024-2025 ສາມາດເກັບກູ້ໄດ້ປືນແກັບຈຳນວນ 25 ກະບອກ, ໝໍ້ຊັອດປ່າຈຳນວນເຈັດໜ່ວຍ ແລະ ຈັກສະຕີນຈຳນວນສີ່ໜ່ວຍ. ນອກຈາກນີ້, ບັນດາທ່ານທີ່ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນຮ່ວມກັນຢ່າງກົງໄປກົງມາ, ໂດຍຍົກເອົາບົດຮຽນຈາກການຈັດຕັ້ງປະຕິບັດວຽກງານຕົວຈິງ ປຶກສາຫາລືຮ່ວມກັນ, ເຊິ່ງໄດ້ຍົກໃຫ້ເຫັນຂໍ້ສະດວກ ແລະ ຂໍ້ຫຍຸ້ງຍາກທີ່ຈຳເປັນຕ້ອງໄດ້ຫາທາງແກ້ໄຂໃນຕໍ່ໜ້າ. ໃນໂອກາດທີ່ທ່ານພັນເອກ ຄຳແພງ ນຳພາວັນ ລົງເຮັດວຽກໃນຄັ້ງນີ້, ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ ປກສ ເມືອງປາກກະດິງຍາດມາໄດ້ໃນໄລຍະຜ່ານມາ ແລະ ພ້ອມທັງຊີ້ນຳໃຫ້ເລັ່ງໃສ່ຂະບວນການສ້າງຄອບຄົວ ແລະ ບ້ານປອດຢາເສບຕິດ, ຄຽງຄູ່ກັບການສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ. ພ້ອມດຽວກັນນີ້, ທ່ານຍັງໄດ້ມອບເງິນຈຳນວນໜຶ່ງໃຫ້ກອງບັນຊາການ ປກສ ເມືອງປາກກະດິງ ແນໃສ່ເປັນທ່າແຮງໃຫ້ການຈັດຕັ້ງປະຕິບັດວາລະແຫ່ງຊາດ ກ່ຽວກັບການແກ້ໄຂບັນຫາຢາເສບຕິດ ແລະ ເກັບກູ້ອາວຸດເຖື່ອນຢູ່ພາຍໃນເມືອງປາກກະດິງ ໃຫ້ໄດ້ຮັບຜົນດີຂຶ້ນໄປເລື້ອຍໆ.